ບຸນທາດຫຼວງເດີນີ້ ມື້ນີ້ມື້ຕັກບາດ. ບໍ່ ເຮົາຕັກຍາມໃດກໍໄດ້ນະ. ຄົນມາຫຼາຍເດີ. ຈຳເປັນບໍ່? ແມ່ນ ຈຳເປັນບໍ່? ໂທດເດ້. ຊື້ມາເພິ່ນສາວນ້ອຍ. ແລ້ວອາດຈະມີການປະຖິ້ມປະໄວ້ຢູ່ໃນນີ້ເນາະ ໃຫ້ເບິ່ງນຳກັນເດີ ໃຫ້ມີຄວາມສວຍງາມ. ຖ່າຍເປັນວິດີໂອເລີຍເດີ. ໄດ້ລະ ຂອບໃຈ. ຂອງທ່ານອອກຈາກ ຄົນ ກຳລັງຫຼັ່ງໄຫຼເຂົ້າມາ ໜ້າຫ້ອງການຂໍ້ມູນຂ່າວສານນະຄອນຫຼວງວຽງຈັນນີ້ເດີ. ແມ່ນ. ປະຊາສຳພັນອີກຄັ້ງໜຶ່ງເຖິງເຈົ້າຂອງລົດ ກກ ຕ່າງປະເທດກໍມາຄືກັນ. 5263 ຮຮ 3789 ແລະ ກບ 9363 ຂໍຄວາມຮ່ວມມືເນາະ ຍ້າຍລົດອອກຈາກພື້ນທີ່ແດ່. ແທັກຊີກັບແຟນໄປທາງຕັກບາດແລ້ວ. ປະຊາສຳພັນຫາເຈົ້າຂອງລົດເນາະ ເລກທະບຽນ ກຂ 4389 ທີ່ຈອດລົດຕັນໜ້າບູດ CCU ໃນຕອນນີ້ ກຂ 4389 ເນາະ ທີ່ໄດ້ຈອດລົດຕັນໜ້າບູດຂອງ CCU ໃຫ້ໄປຍ້າຍອອກແດ່ເດີ. ໄປຕັ້ງໝ່ອງໃດບໍ່ເຫັນ. ຄົນຍັງຫຼັ່ງໄຫຼເຂົ້າມາຕະຫຼອດເລີຍ. ໄປໃສ? ມາແຕ່ ຈາກແລ້ວວະ? ແລ້ວເຈັບຂານະ ແລ້ວບາກ ແລ້ວລູກເຈັບໄປຈັ່ງໃດ ບັດນີ້ຄົນຫຼາຍມັນກໍບໍ່ເຫັນ. ພີ່ນ້ອງ ພີ່ນ້ອງ ເປັນແມ່ຄ້າແທນ ນຳບໍ່ທັນ ບໍ່ໄດ້ພາກເດີ. ນີ້ແຫຼະ ບໍ່ໄດ້ອອກ. ຕາບາດຢູ່ວັດພະທາດຫຼວງ. ເອວ ມາເລີຍ ດຽວນີ້ແລ້ວ ຢືນເດີ ຈະໄປໃສ.